ພາກສ່ວນທີ່ກ່ຽວຂ້ອງໄດ້ອອກມາຊີ້ແຈງແລ້ວ ສາເຫດດິນຍຸບໂຕຂະໜາດໃຫຍ່ ແລະ ເກີດຂຶ້ນແປດຈຸດ ພາຍໃນເຂດບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການດິນຍຸບທີ່ວ່າເກີດຂຶ້ນທາງແຂວງສະຫວັນນະເຂດ, ເຊິ່ງໄດ້ນຳສະເໜີໄປມື້ວານນີ້ ຖືວ່າໄດ້ຮັບຄວາມສົນໃຈຈາກສັງຄົມຫຼາຍສົມຄວນ, ບໍ່ວ່າຈະຢູ່ພາຍໃນປະເທດ ຫຼືວ່ານອກປະເທດ, ເພາະວ່າເຫດການແບບນີ້ມັນເຄີຍເກີດຄວາມສູນເສຍມາແລ້ວ. ແລະ ລ່າສຸດກໍຄືພາກສ່ວນທີ່ກ່ຽວຂ້ອງໄດ້ອອກມາຊີ້ແຈງແລ້ວເນາະ ສາເຫດທີ່ວ່າດິນຍຸບໂຕຂະໜາດໃຫຍ່ ແລະ ເກີດຂຶ້ນແປດຈຸດພາຍໃນບ້ານດຽວກັນ ກໍຄືບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ. ຈາກກໍລະນີທີ່ມີການນຳສະເໜີຂ່າວ ແລະ ກໍສົ່ງຕໍ່ພາບການທີ່ເຫັນດິນຍຸບຕົວຜ່ານສື່ສັງຄົມອອນລາຍໃນວັນທີ 9 ກໍລະກົດ ປີ 2026 ທີ່ຜ່ານມານີ້, ພາກສ່ວນທີ່ກ່ຽວຂ້ອງໄດ້ຮີບຮ້ອນປະສານງານ ແລະ ກໍລົງເກັບກຳຂໍ້ມູນເບື້ອງຕົ້ນ ເພື່ອທີ່ຈະແຈ້ງໃຫ້ປະຊາຊົນຊາບ ແລະ ກໍເຂົ້າໃຈສະຖານະການຢ່າງຖືກຕ້ອງ. ເຫດການດັ່ງກ່າວເກີດຂຶ້ນໃນຕອນເຊົ້າຂອງວັນທີ 9 ກໍລະກົດ ປີ 2026 ຢູ່ເຂດບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ. ຈາກການປະສານງານຮ່ວມກັບອຳນາດການປົກຄອງເມືອງວິລະບູລີ ພົບວ່າມີຫຼຸມຍຸບເກີດຂຶ້ນບໍລິເວນຄອງນ້ຳ ແລະ ກະທົ່ງນາຈຳນວນແປດຫຼຸມ, ໂດຍມີຂະໜາດເສັ້ນຜ່າສູນກາງຢູ່ປະມານ 2 ຫາ 4 ແມັດ. ສຳລັບສາເຫດນັ້ນ, ທາງເຈົ້າໜ້າທີ່ວິຊາການໄດ້ຕີລາຄາ ແລະ ສັນນິຖານໃນເບື້ອງຕົ້ນວ່າ ເປັນປາກົດການທາງທຳມະຊາດ ເນື່ອງຈາກໂຄງສ້າງຊັ້ນຫີນໃຕ້ດິນໃນບໍລິເວນດັ່ງກ່າວເປັນໂຄງສ້າງຫີນປູນ, ເມື່ອຖືກນ້ຳກັດເຊາະເປັນເວລາຫຼາຍປີ ຈຶ່ງເຮັດໃຫ້ເກີດມີຊ່ອງວ່າງໃຕ້ດິນ, ປະກອບກັບສະພາບຝົນຕົກລົງມາ ຈຶ່ງພາໃຫ້ໜ້າດິນເກີດການຍຸບຕົວ, ເຊິ່ງເຫດການໃນລັກສະນະນີ້ແມ່ນເຄີຍເກີດຂຶ້ນມາແລ້ວໃນພື້ນທີ່ດັ່ງກ່າວເມື່ອເວລາປະມານ 4 ຫາ 5 ປີກ່ອນ ແລະ ກໍມີລັກສະນະຄ້າຍຄືກັບເຫດການທີ່ດິນຍຸບທີ່ວ່າເກີດຂຶ້ນຢູ່ເຂດບ້ານທົ່ງຄານ້ອຍ ເມືອງຫີນບູນ ແຂວງຄຳມ່ວນ ໃນຊ່ວງເດືອນພຶດສະພາ ປີ 2026 ທີ່ຜ່ານມາ. ພ້ອມດຽວກັນນີ້, ໜ່ວຍງານທີ່ກ່ຽວຂ້ອງຍັງໄດ້ຢັ້ງຢືນຂໍ້ມູນເບື້ອງຕົ້ນວ່າ ເຫດການດັ່ງກ່າວບໍ່ໄດ້ເກີດຈາກຜົນກະທົບຂອງການດຳເນີນໂຄງການຂຸດຄົ້ນແຮ່ທາດໃຕ້ດິນແຕ່ຢ່າງໃດ. ປັດຈຸບັນຄະນະທີມງານວິຊາການຂອງແຂວງພວມເດີນທາງລົງພື້ນທີ່ເພື່ອສົມທົບກັບອຳນາດການປົກຄອງເມືອງ ແລະ ໄດ້ປະສານກັບບໍລິສັດທີ່ພວມດຳເນີນໂຄງການໃນເຂດພື້ນທີ່ດັ່ງກ່າວ ເພື່ອດຳເນີນການກວດກາເກັບກຳຂໍ້ມູນຕົວຈິງຢ່າງລະອຽດ ແລະ ກໍປະເມີນຄວາມປອດໄພໃນເຂດດັ່ງກ່າວ. ດັ່ງນັ້ນຈຶ່ງຂໍແຈ້ງມາຍັງພໍ່ແມ່ປະຊາຊົນ ແລະ ກະທົ່ວສັງຄົມ ໄດ້ຮັບຊາບຂໍ້ມູນທີ່ຖືກຕ້ອງ, ຂໍໃຫ້ຕິດຕາມຂ່າວສານຈາກແຫຼ່ງຂ່າວທາງການ ແລະ ຢ່າຟ້າວແຕກຕື່ນ. ພາກລັດຈະສືບຕໍ່ໃນການຕິດຕາມສະຖານະການຢ່າງໃກ້ຊິດ ແລະ ຈະມີການລາຍງານຜົນການເກັບກຳຂໍ້ມູນຕົວຈິງໃຫ້ສັງຄົມໄດ້ຮັບຊາບເປັນແຕ່ລະໄລຍະ. ຈັ່ງໃດກໍຕາມເນາະ, ເຖິງວ່າຈະມີການແຈ້ງອອກມາແລ້ວວ່າເປັນເລື່ອງຂອງທຳມະຊາດເນາະ, ບໍ່ກ່ຽວກັບເລື່ອງຂອງການຂຸດຄົ້ນແຮ່ທາດໃຕ້ດິນ, ກໍຂໍໃຫ້ທຸກຄົນຈົ່ງໃຊ້ຊີວິດຢ່າງມີສະຕິໃນແຕ່ລະວັນ, ເນື່ອງຈາກວ່າແຈ້ງການນີ້ເປັນພຽງການຕີລາຄາ ແລະ ການສັນນິຖານເນາະ, ຢ້ຳວ່າເປັນການຕີລາຄາ ແລະ ເປັນການສັນນິຖານ, ຄາດວ່າຍັງບໍ່ມີການຂຸດຄົ້ນຢ່າງແທ້ຈິງ, ຍັງບໍ່ມີການພິສູດຈິງວ່າມັນເກີດຈາກຫຍັງແທ້. ສຳລັບຄົນໃນພື້ນທີ່ ຈະຮູ້ຢູ່ແກ່ໃຈວ່າເຫດການນີ້ມັນບໍ່ແມ່ນເຫດການທີ່ເກີດຂຶ້ນຕາມທຳມະຊາດແນ່ນອນ. ສະນັ້ນຢ່າຟ້າວວາງໃຈ ແລະ ກະມີສະຕິລະວັງຕົວຕະຫຼອດເວລາ ຈົນກວ່າຈະມີການພິສູດທາງວິທະຍາສາດກ່ອນ ຫຼືວ່າອາດຈະມີການຂຸດເຈາະລົງໄປພິສູດເໝືອນຕອນທີ່ເກີດຂຶ້ນຢູ່ທີ່ແຂວງຄຳມ່ວນ ກໍຄືຢູ່ບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ. ໃນຕອນນັ້ນມີການຂຸດເຈາະລົງໄປຫຼາຍຮ້ອຍແມັດ ເພື່ອທີ່ຈະຫາສາເຫດທີ່ແທ້ຈິງ ແລະ ເຫດການທີ່ເກີດຂຶ້ນໃນແຂວງສະຫວັນນະເຂດນີ້ ກໍຄວນຈະມີການເຈາະລົງໄປພິສູດເຊັ່ນກັນ. ເຖິງແມ່ນມັນຈະໃຊ້ຕົ້ນທຶນສູງ, ແຕ່ວ່າເພື່ອຊີວິດປະຊາຊົນກໍຄວນຈະເຮັດ. ອີກໜຶ່ງປະເດັນສຳຄັນກໍຄືແຖວນັ້ນມັນມີໂຄງການຂຸດຄົ້ນແຮ່ໃຕ້ດິນຈິງ, ຄວນໄປເກັບກຳຂໍ້ມູນຈິງຈາກຜູ້ທີ່ວ່າສຳປະທານ ຫຼືວ່າໄປກວດສອບແລວຂອງການຂຸດເຈາະຂອງບໍລິສັດດັ່ງກ່າວ ວ່າມັນມາທາງຈຸດທີ່ເກີດເຫດຫຼືບໍ່. ເພາະຕອນນີ້ຊາວບ້ານ ແລະ ກໍສັງຄົມສ່ວນໃຫຍ່ເຂົາພຸ່ງເປົ້າໄປທີ່ໂຄງການຂຸດຄົ້ນແຮ່ໃຕ້ດິນ ແລະ ກໍປະສົບການທີ່ຜ່ານມາມັນກໍເຄີຍເກີດດິນຍຸບເກືອບ 100% ເນາະ, ກໍຄືແມ່ນມາຈາກໂຄງການຂຸດຄົ້ນແຮ່ໃຕ້ດິນ ແລະ ກະມັນຍັງເຄີຍເກີດການສູນເສຍຊີວິດມາແລ້ວທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ສະນັ້ນຢ່າໃຫ້ມັນເກີດຊ້ຳອີກເລີຍເນາະ. ອັນນີ້ກໍຄືເລື່ອງລາວທີ່ເກີດຂຶ້ນມື້ວານນີ້ ນຳສະເໜີໄປ ຖືວ່າຄົນໄດ້ເຂົ້າມາໃຫ້ຄວາມສົນໃຈຄ່ອນຂ້າງທີ່ຈະຫຼາຍ ບໍ່ວ່າຈະໃນແຟນເພຈ ຫຼືວ່າໃນຢູທູບກໍດີ. ເລື່ອງນີ້ຕ້ອງຕິດຕາມນຳກັນໄປຍາວໆເນາະ. ຂ່າວນີ້ຄົນໃນສັງຄົມໃຫ້ຄວາມສົນໃຈຫຼາຍເນາະ, ຫຼາຍຄົນກໍຢາກຮູ້ວ່າມັນເກີດຈາກຫຍັງແທ້, ເພາະວ່າແຕ່ລະຄັ້ງທີ່ມັນເກີດ ສ່ວນໃຫຍ່ມັນຈະຢູ່ໃກ້ກັບບ່ອນທີ່ມີການຂຸດຄົ້ນແຮ່ໃຕ້ດິນທັງນັ້ນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄື ປກສ ແຂວງອຸດົມໄຊ ໄດ້ຈັດອົບຮົມເຈົ້າຂອງຮ້ານ ແລະ ກໍພະນັກງານບໍລິການ 21 ຄົນ ຫຼັງພົບການລະເມີດລະບຽບ ແລະ ກໍກົດໝາຍຂອງ ສປປ ລາວ. ໃນຕອນເຊົ້າວັນທີ 9 ກໍລະກົດ ປີ 2026 ສູນບຳບັດປິ່ນປົວ ແລະ ຟື້ນຟູຜູ້ຕິດຢາເສບຕິດ ສັງກັດກອງບັນຊາການ ປກສ ແຂວງອຸດົມໄຊ ໄດ້ຈັດພິທີສຶກສາອົບຮົມໃຫ້ແກ່ເຈົ້າຂອງຮ້ານ ແລະ ພະນັກງານບໍລິການທີ່ຖືກພົບວ່າມີການກະທຳຜິດລະບຽບ ແລະ ກົດໝາຍ. ພິທີດັ່ງກ່າວ ມີທ່ານພັນໂທ ຄຳກິ່ງ ອານຸກຸນ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງອຸດົມໄຊ ເປັນປະ ະທານ ພ້ອມດ້ວຍຜູ້ແທນຈາກພະແນກວັດທະນະທຳ ແລະ ການທ່ອງທ່ຽວ, ອົງການຈັດຕັ້ງຊາວໜຸ່ມ ແລະ ກະສະຫະພັນແມ່ຍິງ ແລະ ກະພະແນກອາຊີບພິເສດ ປກສ ແຂວງເຂົ້າຮ່ວມ. ການອົບຮົມໃນຄັ້ງນີ້ມີຜູ້ເຂົ້າຮ່ວມທັງໝົດແມ່ນ 21 ຄົນ ມາຈາກສະຖານປະກອບການສີ່ແຫ່ງ ປະກອບດ້ວຍສອງຮ້ານຢູ່ບ້ານຫ້ວຍຂຸມ ແລະ ກະໜຶ່ງຮ້ານຢູ່ບ້ານນາແສນຄຳ ແລະ ໜຶ່ງຮ້ານຢູ່ບ້ານຫຼັກ 6 ເສັ້ນທາງໄປແຂວງຫຼວງນ້ຳທາ. ຈຸດປະສົງຫຼັກຂອງການອົບຮົມແມ່ນເພື່ອໃຫ້ເຈົ້າຂອງຮ້ານໄດ້ເພີ່ມຄວາມຮູ້ ແລະ ກະຄວາມເຂົ້າໃຈກ່ຽວກັບເລື່ອງຂອງລະບຽບ ແລະ ກະກົດໝາຍໃນການປະກອບທຸລະກິດ ໃຫ້ດຳເນີນການຢ່າງຖືກຕ້ອງ, ໂປ່ງໃສ ແລະ ກະບໍ່ກະທຳການໃດໆທີ່ຂັດຕໍ່ກົດໝາຍ. ພ້ອມກັນນັ້ນຍັງໄດ້ໃຫ້ຄວາມຮູ້ແກ່ພະນັກງານບໍລິການກ່ຽວກັບເລື່ອງຂອງຜົນກະທົບ ແລະ ກະຄວາມສ່ຽງຈາກການຄ້າບໍລິການທາງເພດ, ລວມເຖິງຄວາມສ່ຽງຕໍ່ກັບການຕິດເຊື້ອພະຍາດທີ່ຕິດຕໍ່ທາງເພດສຳພັນ, ບໍ່ວ່າຈະເປັນເຊື້ອ HIV ຫຼືວ່າເຊື້ອເອດກໍຕາມ. ການເຂົ້າໄປພົວພັນກັບຢາເສບຕິດ ແລະ ກະບັນຫາເລື່ອງຂອງສັງຄົມອື່ນໆທີ່ອາດຈະຕາມມາ. ນອກຈາກນັ້ນຍັງໄດ້ແນະນຳໃຫ້ຜູ້ເຂົ້າອົບຮົມໄດ້ປັບປ່ຽນພຶດຕິກຳ ແລະ ກະດຳລົງຊີວິດຢູ່ໃນສັງຄົມຢ່າງຖືກຕ້ອງຕາມກົດໝາຍ. ໃນໂອກາດດຽວກັນ, ທ່ານພັນໂທ ຄຳກິ່ງ ອະນຸກຸນ ໄດ້ກ່າວເນັ້ນໃຫ້ບັນດາເຈົ້າຂອງຮ້ານທຸກແຫ່ງຍຶດໝັ້ນໃນການປະຕິບັດລະບຽບ ແລະ ກົດໝາຍຢ່າງເຂັ້ມງວດ, ພ້ອມທັງໃຫ້ຄວາມຮ່ວມມືກັບພາກລັດໃນການກວດກາ ແລະ ກະຄຸ້ມຄອງສະຖານປະກອບການ. ຖ້າຫາກພົບວ່າຮ້ານໃດຍັງລະເມີດກົດໝາຍ ຫຼືວ່າກະທຳຜິດຊ້ຳ, ກະຄືເຈົ້າໜ້າທີ່ຈະດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ ແລະ ກະເດັດຂາດ. ປກສ ແຂວງອຸດົມໄຊລະບຸວ່າ ການຈັດອົບຮົມໃນຄັ້ງນີ້ເປັນອີກໜຶ່ງມາດຕະການໃນເລື່ອງຂອງການປ້ອງກັນ ແລະ ກະຫຼຸດຜ່ອນບັນຫາອາຊະຍາກຳ, ບັນຫາເລື່ອງຂອງຢາເສບຕິດ ແລະ ກະບັນຫາເລື່ອງຂອງສັງຄົມພາຍໃນແຂວງອຸດົມໄຊ, ໂດຍມຸ່ງສົ່ງເສີມໃຫ້ຜູ້ປະກອບການດຳເນີນທຸລະກິດຢ່າງຖືກຕ້ອງຕາມກົດໝາຍ ແລະ ກະສ້າງສະພາບແວດລ້ອມທີ່ປອດໄພ, ເປັນລະບຽບ ແລະ ກະເກີດຄວາມສະຫງົບຮຽບຮ້ອຍໃນສັງຄົມ. ອັນນີ້ຄືເລື່ອງຂອງສະຖານປະກອບການທີ່ຢູ່ແຂວງອຸດົມໄຊ ໜ້າຈະມີການລັກລອບຄ້າບໍລິການທາງເພດ, ເຊິ່ງວ່າມີຜູ້ຍິງຈຳນວນຫຼາຍທີ່ເປັນຜູ້ຍິງສາວໄວລຸ້ນເນາະ, ກະຄືໃຫ້ບໍລິການແບບບໍ່ຖືກຕ້ອງຕາມກົດໝາຍ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກະຄືເຈົ້າໜ້າທີ່ຂອງໄທໄດ້ຖະແຫຼງຜົນການຍຶດຢາໄອສ໌ນ້ຳໜັກລວມ 193 ກິໂລກຣາມ ຢູ່ແຄມແມ່ນ້ຳຂອງ ເຂດອຳເພີເຂມມະລາດ ຈັງຫວັດອຸບົນລາຊະທານີ ຫຼັງຈາກຂະບວນການລັກລອບຂົນສົ່ງຢາເສບຕິດຂ້າມຊາດຈາກຝັ່ງ ສປປ ລາວ ແລະ ກະຖິ້ມຂອງກາງໄວ້ກ່ອນທີ່ຈະຫຼົບໜີໄປໄດ້. ໃນວັນທີ 9 ກໍລະກົດ ປີ 2026 ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ເຂດອຸບົນລາຊະທານີ ຮ່ວມກັບເຈົ້າໜ້າທີ່ພາສີ, ຕຳຫຼວດ, ສຳນັກງານປ້ອງກັນ ແລະ ກະປາບປາມຢາເສບຕິດ ພ້ອມດ້ວຍໜ່ວຍງານຄວາມໝັ້ນຄົງ ໄດ້ຮ່ວມກັນຖະແຫຼງຜົນການຍຶດຢາໄອສ໌ຈຳນວນແປດກະສອບ ລວມນ້ຳໜັກທັງໝົດແມ່ນ 193 ກິໂລກຣາມ ຫຼັງຈາກຂະບວນການຄ້າຂາຍຢາເສບຕິດລັກລອບຂົນສົ່ງຈາກຝັ່ງ ສປປ ລາວ ເຂົ້າໄປປະເທດໄທ. ກ່ອນໜ້ານີ້ ໃນວັນທີ 7 ກໍລະກົດ ປີ 2026 ເຈົ້າໜ້າທີ່ໄດ້ຮັບຂໍ້ມູນຈາກສາຍລັບວ່າ ພົບເຮືອຕ້ອງສົງໄສອອກຈາກບ້ານທ່າແພ ກະຄືຢູ່ຝັ່ງ ສປປ ລາວ ຂ້າມແມ່ນ້ຳຂອງໄປຍັງຝັ່ງໄທ. ສາຍລັບໄດ້ຕິດຕາມຄວາມເຄື່ອນໄຫວຢ່າງໃກ້ຊິດ ກະທັ່ງພົບເຮືອເຂົ້າໄປຈອດຢູ່ແຄມແມ່ນ້ຳຂອງ ບ້ານຊາຍທອງ ຕຳບົນນາແວງ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ຈາກການເຝົ້າສັງເກດ, ເຈົ້າໜ້າທີ່ພົບຊາຍສອງຄົນກຳລັງຊ່ວຍກັນຂົນຖົງສີດຳຂະໜາດກາງລົງຈາກເຮືອມາວາງໄວ້ຢູ່ແຄມຝັ່ງຂອງປະເທດໄທ, ຈຶ່ງໄດ້ສັ່ງການໃຫ້ກຳລັງພົນເຂົ້າກວດສອບພື້ນທີ່ທັນທີ. ເມື່ອເຈົ້າໜ້າທີ່ເຂົ້າໄປເຖິງຈຸດເກີດເຫດ, ຄົນຮ້າຍຮູ້ຕົວກ່ອນຈຶ່ງໄດ້ເລັ່ງເຄື່ອງ, ກະຄືຕິດຈັກ ແລະ ກະເລັ່ງເຄື່ອງ ຫຼົບໜີໄປຍັງຝັ່ງ ສປປ ລາວ ຢ່າງຮີບດ່ວນ, ເຮັດໃຫ້ບໍ່ສາມາດຕິດຕາມຈັບກຸມໄດ້. ຢ່າງໃດກໍຕາມ, ເຈົ້າໜ້າທີ່ກໍສາມາດຍຶດຖົງຕ້ອງສົງໄສໄດ້ແປດກະສອບ, ພາຍໃນບັນຈຸຢາໄອສ໌ 193 ຖົງ, ນ້ຳໜັກລວມ 193 ກິໂລກຣາມ. ຫຼັງຈາກນັ້ນ, ຂອງກາງທັງໝົດໄດ້ຖືກນຳສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດເຂມມະລາດ ເພື່ອດຳເນີນຄະດີ ແລະ ຂະຫຍາຍຜົນຕິດຕາມຫາຜູ້ຮ່ວມຂະບວນການຕາມກົດໝາຍຕໍ່ໄປ. ອັນນີ້ກໍຄືໃນຂອງຂ່າວເນາະ, ຢາໄອສ໌ 193 ກິໂລກຣາມ, ຖ້າວ່າຕີມູນຄ່າຂາຍໃນຕະຫຼາດມືດໃນປະເທດໄທ, ມູນຄ່າຈະຕົກທີ່ 57 ລ້ານ 9 ແສນບາດເນາະ. ອັນນີ້ເປັນມູນຄ່າມະຫາສານ, ກໍຄື 57 ລ້ານ 9 ແສນບາດ. ແຕ່ຖ້າໃນລາວເນາະ, ຕົ້ນທຶນໜ້າຈະບໍ່ເຖິງເຄິ່ງໜຶ່ງດ້ວຍຊ້ຳເນາະ, ສຳລັບຢູ່ລາວເຮົາ, ເພາະວ່າຢາເສບຕິດແຕ່ລະປະເພດນີ້ຖືວ່າຖືກແຮງເນາະ. ຫຼາຍຄົນໜ້າຈະໄດ້ຮູ້ວ່າເປັນຫຍັງມັນຈັ່ງຖືກເນາະ, ໜ້າຈະຮູ້ນຳກັນຢູ່ເນາະ. ອັນນີ້ກໍຄືໃນຂອງຂ່າວທີ່ເຮົາເກັບມາເລົ່າໃນມື້ນີ້. ຂໍແຈ້ງຂ່າວດີສຳລັບເຈົ້າຂອງກິດຈະການ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ແລະ ກໍບໍລິສັດນຳທ່ຽວ, ເຊິ່ງວ່າຕອນນີ້ເວັບໄຊ mikura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ນັກທ່ອງທ່ຽວທົ່ວໂລກສາມາດເຂົ້າຫາຂໍ້ມູນໄດ້ຟຣີ. ຕອນນີ້ທາງເວັບໄຊຂອງເຮົາໄດ້ເປີດໃຫ້ທ່ານຝາກໂຄສະນາທຸລະກິດ ແລະ ກໍບໍລິການຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນເຂົ້າໃຊ້ໃນຕອນນີ້ ຈະໄດ້ຮັບ 1 ລ້ານຄະແນນທັນທີ. ຖ້າຢາກໃຫ້ນັກທ່ອງທ່ຽວໄດ້ເຫັນ ແລະ ກໍໄດ້ເຂົ້າມາໃຊ້ບໍລິການທຸລະກິດຂອງທ່ານ, ຢ່າລືມມາຝາກທຸລະກິດຂອງທ່ານກັບເວັບໄຊ mikura.com. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າໄປສອບຖາມຕາມລິງທີ່ແປະໄວ້ໃນຄອມເມັນຂອງເຮົາໄດ້ເລີຍ. ສຳຜັດການເດີນທາງແບບໃໝ່ໄປກັບ mikura.com. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.